ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ອົງທີ່ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳທີ່ພະຜູ້ມີພະພາກເຈົ້າໄດ້ຕັດໄວ້ດີແລ້ວ. ຂໍນອບນ້ອມແດ່ພະອະລິຍະສົງສາວົກຂອງພະຜູ້ມີພະພາກເຈົ້າ ຜູ້ປະຕິບັດດີປະຕິບັດຖືກຕ້ອງ. ຂໍນ້ອມນະມັດສະການພະມະຫາເຖລານຸເຖລະ ທ່ານຜູ້ຮູ້ທັງຫຼາຍ ແລະ ກະຈະເລີນພອນທ່ານສາທຸຊົນທັງຫຼາຍທີ່ກຳລັງຮັບຟັງລາຍການສະຕິມາປັນຍາເກີດຢູ່ໃນຂະນະນີ້. ກໍເປັນປະຈຳທຸກໆວັນອັງຄານ ເຊິ່ງທາງພະອາຈານ ແລະ ກະພະເດດພະຄຸນຍາພໍ່ຄຳໄພ ໄດ້ມາເວົ້າມາວ່າທຳມະ ພໍເປັນເຄື່ອງເຕືອນຈິດເຕືອນໃຈໃຫ້ແກ່ທ່ານທັງຫຼາຍໄດ້ຮັບຟັງກັນ. ແຕ່ວ່າໃນມື້ນີ້ເອງກະ ພະເດດພະຄຸນຍາພໍ່ເພິ່ນກະບໍ່ໄດ້ມາ ເນື່ອງຈາກວ່າຕິດທຸລະຢູ່ທາງຕ່າງແຂວງ ກໍມີແຕ່ພະອາຈານມາເນາະ. ແລະກະໃນອາທິດທີ່ແລ້ວທີ່ເຄີຍເວົ້າຜ່ານມາ ກໍຄືເວົ້າເລື່ອງກ່ຽວກັບກຳມະຖານ ເຊິ່ງໃນມື້ນີ້ເອງກໍຈະໄດ້ເວົ້າຕໍ່ກ່ຽວກັບເລື່ອງຂອງການເຮັດກຳມະຖານ ເຊິ່ງວັນທີ່ຜ່ານມາກໍຄືວ່າໄດ້ເວົ້າກ່ຽວກັບກຳມະຖານທີ່ເໝາະສຳລັບແກ່ທຸກຄົນທຸກທ່ານກໍດີ ຫຼືວ່າກຳມະຖານທີ່ເໝາະສຳລັບແກ່ບາງບຸກຄົນບາງທ່ານກໍມີ. ເຊິ່ງກຳມະຖານນີ້ມີສອງລັກສະນະ ກໍຄືວ່າເຮັດໄດ້ງ່າຍກັບເຮັດໄດ້ຍາກ. ຄຳວ່າເຮັດໄດ້ງ່າຍນີ້ກໍຄືເຮັດໄດ້ຢູ່ຕະຫຼອດ ເຊັ່ນການກຳນົດຮູ້ລົມຫາຍໃຈເຂົ້າອອກນີ້ກະມີຢູ່ຕະຫຼອດ ເຮັດໄດ້ຢູ່ຕະຫຼອດ ບໍ່ວ່າຈະເປັນການເຮັດວຽກເຮັດງານມີຫຍັງຢູ່ກໍດີ ເຮັດທຸລະເຮັດມີຫຍັງ ໃນທຸກໆອິລິຍາບົດທີ່ທ່ານຢືນເດີນນັ່ງນອນຄູ່ຢຽດເຄື່ອນໄຫວ ທ່ານກໍສາມາດກຳນົດຮູ້ໄປພ້ອມກັນໄດ້. ອັນນີ້ຖືວ່າເຮັດໄດ້ຖືກກັບທຸກຄົນທຸກທ່ານທົ່ວໄປ ບໍ່ວ່າຈະເປັນຄົນໜຸ່ມນ້ອຍ ເຖົ້າແກ່ຊະລາກໍດີ. ເຊິ່ງວ່າກຳມະຖານບາງຢ່າງກໍຈະຕ້ອງໄດ້ກະກຽມ ເຊັ່ນວ່າກະກຽມ ບໍ່ວ່າຈະເປັນໝວດຂອງກະສິນກໍດີ ອະສຸພະມີຫຍັງຕ່າງໆກໍດີ ຈະຕ້ອງມີການກະກຽມ ເພື່ອອາໄສສິ່ງເຫຼົ່ານັ້ນມາເປັນນິມິດ ເພິ່ນເອີ້ນວ່າ ນິມິດຄືເຄື່ອງໝາຍ ເພື່ອເຮັດໃຫ້ຈິດໃຈຂອງເຮົານັ້ນໄປກຳນົດຮູ້ຢູ່ກັບສິ່ງເຫຼົ່ານັ້ນ. ເຊິ່ງວ່າໃນລັກສະນະຂອງການເຮັດສະມະຖະກຳມະຖານນີ້ ເພິ່ນເອີ້ນວ່າຈະຕ້ອງອາໄສວັດຖຸ. ໜຶ່ງຄືອາໄສວັດຖຸ, ສອງມາຄືອາໄສອາລົມໃນການເຮັດສະມະຖະກຳມະຖານ. ອາໄສວັດຖຸໜຶ່ງ, ສອງມາອາໄສອາລົມ ເປັນຕົວໃຫ້ກຳນົດຮູ້, ເປັນໂຕໃຫ້ເພັ່ງຢູ່. ອັນນີ້ເພິ່ນເອີ້ນວ່າໃນການເຮັດເປັນກຸສະໂລບາຍແບບນັ້ນ. ສ່ວນວ່າການເຮັດວິປັດສະນາກຳມະຖານນີ້ ຈະຕ້ອງເວົ້າເຖິງຄວາມລັບຂອງອາລົມ. ພິຈາລະນາເບິ່ງວ່າເປັນຫຍັງ ອາລົມນີ້ມັນມີຄວາມລັບແບບໃດ? ເຮົາຈະສາມາດແກ້ໄຂມັນໄດ້ແບບໃດ? ອາລົມທີ່ເປັນ ສ່ວນຫຼາຍເຮົາຈະເວົ້າເລື່ອງເຖິງອາລົມທີ່ເປັນທຸກ. ແລະ ໃນນັ້ນເອງ ຕາມຫຼັກທຳຄຳສອນນີ້ ສ່ວນຫຼາຍພະພຸດທະເຈົ້າເພິ່ນມັກໃຊ້ຄຳວ່າ ສະມາທິພາວະນາ. ຖ້າຫາກທ່ານໃດສຶກສາໃນໜັງສື ໃນພະໄຕປິດົກມີຫຍັງຕ່າງໆ ກໍຈະເຫັນ ສ່ວນຫຼາຍແມ່ນເພິ່ນມັກໃຊ້ຄຳວ່າສະມາທິພາວະນາ. ແລະ ໃນນັ້ນເພິ່ນກໍແຈກແຈງອອກໄປວ່າ ສະມາທິພາວະນານີ້ ໂດຍມີຈຸດປະສົງ ມີເປົ້າໝາຍຢ່າງຊັດເຈນ ຢ່າງແຈ່ມແຈ້ງ ຢ່າງຄັກແນ່. ເຊັ່ນວ່າ ທ່ານຜູ້ປະຕິບັດນີ້ຕ້ອງການວ່າ ຢາກໃຫ້ມີຄວາມສຸກໃນປັດຈຸບັນນີ້ ຈະຕ້ອງເຮັດແບບໃດ? ເພິ່ນແຈກແຈງໄວ້ຢູ່ສີ່ລັກສະນະ ກໍຄືວ່າ ໜຶ່ງ ເຮັດໃຫ້ມີຄວາມສຸກໃນປັດຈຸບັນ, ສອງ ເຮັດໃຫ້ເກີດຍານທັດສະນະ ກໍຄືເວົ້າເລື່ອງຂອງສະຕິປັນຍາ ຫຼືວ່າໃນໜຶ່ງອີກກໍຄືວ່າເວົ້າເລື່ອງຂອງອິດທິປາຕິຫານ ກໍຄືເກີດລິດເກີດຫຍັງ ເພິ່ນເອີ້ນວ່າຍານທັດສະນະ. ຢ່າງທີສາມນີ້ກໍຄືວ່າ ສະມາທິພາວະນານີ້ ເປົ້າໝາຍຢາກໄດ້ສະຕິສຳປະຊັນຍະໂດຍສົມບູນ ຈະຕ້ອງເຮັດແບບໃດ? ຢ່າງທີສີ່ກໍຄືວ່າ ສະມາທິພາວະນາອັນເປັນໄປເພື່ອການສິ້ນອາສະວະ. ຄຳວ່າສິ້ນອາສະວະນີ້ ກໍຄືໝາຍເຖິງເວົ້າເລື່ອງຂອງອາລົມ ເພາະວ່າຫຼາຍຄົນຫຼາຍທ່ານເອງກໍຍັງບໍ່ທັນຮູ້ບໍ່ເຂົ້າໃຈວ່າການໝົດກິເລດນີ້ຄືໝົດແບບໃດ ເຮັດແບບໃດຈຶ່ງຄ່ອຍໝົດກິເລດວ່າຊີ້. ເຊິ່ງວ່າໃນນັ້ນນີ້ ເພິ່ນໄດ້ອະທິບາຍແຈກແຈງໄວ້ໃນລັກສະນະຕ່າງໆ ເຊັ່ນຫຼາຍຄົນຫຼາຍທ່ານທີ່ໃຊ້ຊີວິດໃນຄອບຄົວ ບໍ່ວ່າຈະເປັນ ນັບຕັ້ງແຕ່ຕື່ນຂຶ້ນມາ ເຮັດກິດຈະການເຮືອນຊານອີ່ຫຍັງຕ່າງໆ ຫຼືວ່າໄປເຮັດວຽກເຮັດງານ ການງານ ການຄ້າ ການຂາຍ ອີ່ຫຍັງຕ່າງໆກໍດີ ຫຼືວ່າຫຼາກຫຼາຍອາຊີບ ຫຼາກຫຼາຍວິຊາ ທີ່ທ່ານທັງຫຼາຍພາກັນໃຊ້ຊີວິດຢູ່. ພໍໃຊ້ໄປແລ້ວ ບັນຫາໃນຊີວິດມັນກໍເກີດຂຶ້ນຫຼາຍ ເຊິ່ງມັນມີທັງຄວາມພໍໃຈກໍດີ ຫຼືວ່າມີຄວາມບໍ່ພໍໃຈເກີດຂຶ້ນ. ເພາະວ່າສິ່ງເຫຼົ່ານັ້ນເກີດຂຶ້ນມາກະທົບເຂົ້າມາທາງດ້ານກາຍ ທາງດ້ານໃຈກໍດີ ທ່ານທັງຫຼາຍກໍເກີດຄວາມຮູ້ສຶກວ່າສິ່ງເຫຼົ່ານັ້ນເປັນທຸກ. ຄັນບໍ່ໄດ້ດັ່ງໃຈກໍຮູ້ສຶກວ່າ ໂອ້ ມັນເປັນທຸກນະ. ຄັນມັນໄດ້ດັ່ງໃຈກໍເຂົ້າໃຈວ່າສິ່ງເຫຼົ່ານັ້ນເປັນສຸກ. ເຊິ່ງວ່າແນ່ນອນວ່າເປົ້າໝາຍຂອງຊີວິດຂອງທ່ານທັງຫຼາຍກໍຄືວ່າປາດຖະໜາຢາກມີຄວາມສຸກ. ຄວາມສຸກເປັນຈຸດປະສົງ ເປັນເປົ້າໝາຍວ່າໃນຊີວິດ ໃນການຢາກໄດ້ມາເຊິ່ງຄວາມສຸກເຫຼົ່ານັ້ນນີ້ ຈະຕ້ອງອາໄສວັດຖຸມາເປັນໂຕເຮັດໃຫ້ເກີດຄວາມສຸກບໍ່? ຢ່າງທີສອງກໍຄືວ່າ ບໍ່ຕ້ອງອາໄສວັດຖຸກໍໄດ້ ແຕ່ກໍສາມາດມີຄວາມສຸກຢູ່ໄດ້. ອັນນີ້ຖ້າຫາກວ່າທ່ານທັງຫຼາຍເບິ່ງວ່າເປົ້າໝາຍຂອງຊີວິດຂອງເຮົາກໍຄືເຮົາປາດຖະໜາຢາກໄດ້ຄວາມສຸກ. ເຊິ່ງເຫຼົ່ານັ້ນ ຄວາມສຸກໃນການໄດ້ມານີ້ ເກີດຂຶ້ນມານີ້ກໍຄືວ່າ ຄັນຖ້າຫາກວ່າໄດ້ມາດັ່ງໃຈ ເກີດຄວາມພໍໃຈ ຄິດວ່າສິ່ງເຫຼົ່ານັ້ນນະເປັນຄວາມສຸກ. ເບິ່ງລັກສະນະຂອງຄວາມສຸກທີ່ໃນການໄດ້ມານີ້ ກໍຖືວ່າ ຄັນຖ້າຫາກທ່ານສັງເກດໃຫ້ດີໆວ່າ ຄວາມສຸກໃນການໄດ້ມານີ້ເປັນແບບໃດ? ໄດ້ມາແລ້ວຈະຕ້ອງຄອຍເຝົ້າຮັກສາ ປົກປ້ອງຮັກສາ ເຊັ່ນຫາໄດ້ເງິນໄດ້ຄຳມາກໍຕ້ອງໄດ້ມ້ຽນມັດໃຫ້ດີໆ ໄດ້ບ້ານໄດ້ເຮືອນມາ ໄດ້ລົດໄດ້ລາ ເຄື່ອງໃຊ້ອີ່ຫຍັງຕ່າງໆມາ ກໍຕ້ອງໄດ້ຄອຍເຝົ້າຮັກສາ. ເຊິ່ງຄັນສັງເກດເບິ່ງດີໆ ກໍຄືວ່າຄວາມສຸກເຫຼົ່ານີ້ ທັງມີຄວາມດີ ຄວາມສະບາຍ ຄວາມພໍໃຈ ແຕ່ກໍຍັງມີຄວາມທຸກຢູ່ໃນການປົກປ້ອງຮັກສາ. ສະແດງວ່າຄວາມສຸກເຫຼົ່ານີ້ນີ້ ຍັງມີທຸກປະສົມຢູ່ ຄວາມສຸກໃນການໄດ້ມາ. ໂດຍອາໄສວັດຖຸເປັນເຫດເປັນປັດໄຈໃຫ້. ສ່ວນວ່າຄວາມສຸກທີ່ອີກລັກສະນະໜຶ່ງກໍຄືວ່າຄວາມສຸກໃນການໃຫ້. ຄວາມສຸກໃນການໃຫ້ໄປນີ້ ບໍ່ວ່າຈະເປັນການໃຫ້ວັດຖຸເຂົ້າຂອງອີ່ຫຍັງຕ່າງໆກໍດີ, ໃຫ້ໄປແລ້ວ ຖ້າຫາກທ່ານສັງເກດເບິ່ງວ່າ ບໍ່ໄດ້ຕັ້ງຄວາມຫວັງໄວ້, ຫວັງຈະໃຫ້ບຸກຄົນເຫຼົ່ານັ້ນຈະຕ້ອງມານັບຖືຕົວເອງ ຫຼືວ່າຢາກຈະໃຫ້ຜົນໃນການໃຫ້ຂອງຕົວເອງໃຫ້ໄປນັ້ນ ຈະຕ້ອງມາເອື້ອອຳນວຍຄວາມສຸກໃຫ້ແກ່ຕົວເອງ, ກໍສະແດງວ່າທ່ານເຫຼົ່ານັ້ນຍັງບໍ່ເຂົ້າໃຈວິທີການໃຫ້ວ່າ ໃຫ້ໄປແລ້ວໂດຍເຮົາບໍ່ຕ້ອງຫວັງນີ້ ເຮົາກໍຈະບໍ່ເປັນທຸກ. ເຊັ່ນຍົກຕົວຢ່າງການອະໂຫສິກຳໃຫ້ກັນແບບຊີ້. ຖາມວ່າເຮັດຍາກບໍ່ໃນການອະໂຫສິກຳໃຫ້ກັນ? ບາງຄົນບາງທ່ານບອກວ່າ ການອະໂຫສິກຳໃຫ້ກັນນີ້ມັນບໍ່ຍາກ, ແຕ່ເບິ່ງຢ່າງໜຶ່ງມັນກໍຍາກຢູ່. ວ່າມັນຍາກ, ແຕ່ວ່າມັນກໍມີຢູ່ໃນຕົວບຸກຄົນນັ້ນ. ສຳຄັນວ່າຈະເຮັດຫຼືບໍ່ນະ. ອັນນີ້ຄັນຖ້າຫາກເຮົາທ່ານທັງຫຼາຍພິຈາລະນາເບິ່ງດີໆວ່າ ການໃຫ້ໄປນັ້ນມັນເປັນຄວາມສຸກທີ່ເຮົາບໍ່ຕ້ອງມາເປັນກັງວົນຫຍັງ. ເຊັ່ນວ່າເຮົາມີເສື້ອຜ້າ, ມີອາຫານ, ມີນ້ຳ, ມີຫຍັງຕ່າງໆ ເຮົາໃຫ້ທານໄປລະ, ໃຫ້ແກ່ຄົນຂໍທານໄປຊີ້, ໃຫ້ແກ່ຄົນຍາກຈົນໄປແບບຊີ້. ທີ່ຈິງສິ່ງທີ່ເຮົາໄດ້ກໍຄືຄວາມສຸກທາງຈິດໃຈ. ເມື່ອຈິດໃຈມັນມີຄວາມສຸກ, ກາຍມັນກໍມີຄວາມສຸກຄືກັນ. ເຮົາສັງເກດເບິ່ງວ່າສິ່ງເຫຼົ່ານີ້ ຄັນຖ້າຫາກເຂົ້າໃຈໃນຂະບວນການເຫຼົ່ານີ້ແລ້ວ ກໍສາມາດປະຕິບັດຕົວເອງໃຫ້ມີຄວາມສຸກໃນການດຳເນີນຊີວິດຂອງເຮົາ. ເຊິ່ງວ່າໃນທາງພຸດທະສາສະໜານີ້ ເພິ່ນຊີ້ໃຫ້ເຮົາເຫັນວ່າການກະທຳຂອງເຮົານັ້ນແຫຼະ ບໍ່ວ່າຈະເປັນທາງຮູບທຳກໍດີ ຫຼືວ່ານາມທຳ ກໍຄືທາງກາຍກໍດີ ທາງຈິດໃຈຂອງເຮົາກໍດີ ໃນສິ່ງທີ່ເຮົາເຮັດ, ໃນຄຳທີ່ເຮົາເວົ້າ, ໃນສິ່ງທີ່ເຮົາຄິດແບບຊີ້ ລ້ວນແລ້ວແຕ່ມີຜົນດັ່ງນັ້ນ ກໍຄືວ່າ ໜຶ່ງມາ ຄັນເຮົາເວົ້າດີ, ເຮົາເຮັດດີ, ເຮົາເວົ້າດີ, ເຮົາຄິດດີນີ້ກໍ ເພິ່ນກໍຈັດເປັນບຸນເປັນກຸສົນໄປ. ຄວາມດີນີ້ເອື້ອອຳນວຍຄວາມສຸກຄວາມຈະເລີນໃຫ້ແກ່ເຮົາ. ເວລາເຮົາເຮັດດີ, ເວົ້າດີ, ຄິດດີນີ້ ຄົນຢູ່ໃກ້ໆໂຕຂອງເຮົານີ້ກະນິຍົມຊົມຊອບ, ເກີດຄວາມຜາສຸກ, ຄວາມຮົ່ມເຢັນເກີດຂຶ້ນ. ຄັນຖ້າຫາກເມື່ອໃດເຮົາເຮັດບໍ່ດີ, ເຮົາເວົ້າບໍ່ດີ, ເຮົາຄິດບໍ່ດີນີ້ ມັນກໍເປັນເຮັດໃຫ້ຄົນທີ່ຢູ່ອ້ອມຂ້າງເຮົານີ້ບໍ່ຢາກເຂົ້າໃກ້ເຮົາ. ສິ່ງເຫຼົ່ານີ້ມັນເກີດຂຶ້ນໃນຊີວິດຂອງເຮົານີ້ ເຊິ່ງວ່າເກີດຂຶ້ນ ນະ ປັດຈຸບັນນະ ເພິ່ນກໍໃຫ້ເຮົາພິຈາລະນາເບິ່ງວ່າສິ່ງເຫຼົ່ານັ້ນມັນເປັນກຳ. ເອີ້ນວ່າກຳຄືການກະທຳແຫຼະ ເປັນບຸນເປັນບາບ ເພິ່ນກໍເອີ້ນວ່າເປັນກຳ. ຕ່າງແຕ່ວ່າມາແຍກວ່າ ກຳທີ່ເປັນບຸນນີ້ມີຫຍັງແດ່, ກຳທີ່ເປັນບາບມີຫຍັງແດ່, ໃຫ້ຜົນແບບໃດໃນຊີວິດຂອງເຮົາ. ບາງຄົນບາງທ່ານນີ້ອາດຈະບໍ່ໄດ້ໃສ່ໃຈກ່ຽວກັບກຳທີ່ໂຕເອງເຮັດ, ບໍ່ວ່າຈະເປັນເຮັດໜ້ອຍ ຫຼືວ່າເຮັດຫຼາຍ ຫຼືວ່າເຮັດເປັນຈົນກາຍເປັນພຶດຕິກຳຂອງໂຕເອງ. ອັນນີ້ ແລະ ໃນນັ້ນວ່າ ແນ່ນອນວ່າກຳເຫຼົ່ານີ້ແຫຼະ ເຮັດໃຫ້ເຮົາຈະຕ້ອງໄດ້ຮັບຜົນຂອງກຳເຫຼົ່ານັ້ນ ກໍຄືວ່າ ຄັນຖ້າຫາກວ່າເຮົາສະສົມໄປຫຼາຍ ແນ່ນອນວ່າການວົນວຽນຢູ່ໃນສິ່ງເຫຼົ່ານັ້ນ ມັນກໍຍັງມີຢູ່. ເພິ່ນເອີ້ນວ່າການວຽນວ່າຍຕາຍເກີດ ດ້ວຍອຳນາດຂອງກຳເຫຼົ່ານັ້ນ. ເຊັ່ນວ່າການວຽນວ່າຍຕາຍເກີດ, ການເກີດນີ້ມັນເປັນທຸກ ທີ່ພະພຸດທະເຈົ້າພະອົງເພິ່ນຕັດເທດສະໜາສອນວ່າການເກີດເປັນທຸກ. ຄັນເກີດຂຶ້ນມາແລ້ວ ແນ່ນອນຈະຕ້ອງມີແກ່, ມີເຈັບ, ມີຕາຍ. ລ້ວນແລ້ວແຕ່ເປັນທຸກທັງນັ້ນ. ໃນຂະນະທີ່ຍັງມີຊີວິດຢູ່ກໍລ້ວນແລ້ວແຕ່ມີຄວາມທຸກ ໄດ້ດັ່ງໃຈບໍ່ໄດ້ດັ່ງໃຈ ມັນກໍເປັນທຸກຄືກັນ. ຢ່າງທີ່ເວົ້າມາ ເຖິງຈະໄດ້ດັ່ງໃຈກໍຕາມ ແຕ່ກໍຍັງປະກອບໄປດ້ວຍຄວາມທຸກຢູ່. ເພາະສະນັ້ນຈຶ່ງຄ່ອຍວ່າ ເຮັດແນວໃດຊິພົ້ນໄປຈາກການວຽນວ່າຍຕາຍເກີດ? ພຸດທະອົງຈຶ່ງຄ່ອຍສອນໃຫ້ສາວົກທັງຫຼາຍວ່າ ຈະຕ້ອງມີກຳປະເພດໜຶ່ງ ເພິ່ນເອີ້ນວ່າເຈດຕະນາເຮັດກຳນັ້ນ ເຈດຕະນາເຮັດກຳນັ້ນເພື່ອຈະຢຸດ ເພື່ອຈະສະກັດກຳຢ່າງອື່ນ ກຳທັງຫຼາຍທັງປວງ ກໍຄືການເຮັດກຳມະຖານນັ້ນເອງ. ເຊັ່ນເພິ່ນໃຊ້ຄຳວ່າສະມາທິພາວະນາ. ຄຳວ່າພາວະນານີ້ໝາຍເຖິງການພັດທະນາ ພັດທະນາກາຍໃຈຂອງເຮົານີ້ໃຫ້ມັນດີ ໃຫ້ມັນຈະເລີນຂຶ້ນ. ຄຳວ່າພັດທະນາ ເຊັ່ນເຮົາຊິເຫັນໄດ້ວ່າ ປະເທດຊາດຂອງເຮົາມີການພັດທະນາ ກໍຄືປະເທດຊາດຂອງເຮົາມີຄວາມຈະເລີນຂຶ້ນໄປເລື້ອຍໆ. ອັນນີ້ເພິ່ນເອີ້ນວ່າພັດທະນາ. ແລະ ຍ້ອນມາເບິ່ງໃນໂຕຂອງເຮົາເອງ ກໍຄືວ່າເຮົາມີການພັດທະນາບໍ່? ເຊັ່ນວ່າເຮົາທ່ານທັງຫຼາຍພາກັນສຶກສາໃນທຳມະ ປະຕິບັດໃນທຳມະນີ້ ບໍ່ວ່າຈະເປັນຂັ້ນໃດກໍຢ່າ ບໍ່ວ່າຈະເປັນຂັ້ນສິນລະທຳກໍດີ ຫຼືວ່າເຮົາປາດຖະໜາຈະຫຼຸດພົ້ນໄປຈາກການວຽນວ່າຍຕາຍເກີດກໍດີ ໃນທຳທີ່ສູງໆຂຶ້ນໄປເລື້ອຍໆ ນີ້ເຮົາທ່ານທັງຫຼາຍກໍພາກັນປະພຶດປະຕິບັດສຶກສາກັນຢູ່. ອັນນີ້ກໍຖືວ່າ ທ່ານທີ່ປາດຖະໜາຫຼຸດພົ້ນເນາະ ໃນປັດຈຸບັນກໍຄືຂໍໃຫ້ມີຄວາມສຸກ. ເຊັ່ນວ່າ ຄັນຖ້າຫາກວ່າການເຮັດກຳມະຖານ ເປັນການສະກັດ ເປັນການອັນນີ້ ຢ່າງທີ່ເວົ້າໃຫ້ຟັງວ່າ ພຸດທະເຈົ້າເພິ່ນມັກໃຊ້ຄຳວ່າສະມາທິພາວະນາ. ຄັນຢາກໄດ້ຄວາມສຸກໃນປັດຈຸບັນຈະຕ້ອງເຮັດແບບໃດ? ຢ່າງທີ່ເພິ່ນຕັດໄວ້ກໍຄືວ່າ ຖ້າຫາກປາດຖະໜາຄວາມສຸກໃນປັດຈຸບັນ ເຮົາກໍຕ້ອງບຳເພັນ ບຳເພັນຊານ. ຄຳວ່າຊານນີ້ຄືການກຳນົດຮູ້ ຫຼືວ່າການເພັ່ງຢູ່ໃນອາລົມໃດອາລົມໜຶ່ງ ຫຼືວ່າໃນວັດຖຸໃດໃນວັດຖຸໜຶ່ງ ເອົາສິ່ງນັ້ນມາເປັນນິມິດ ເອົາສິ່ງນັ້ນມາເປັນເຄື່ອງລໍ້ ເພື່ອບໍ່ໃຫ້ຈິດນັ້ນໄປເກາະຢູ່ກັບສິ່ງອື່ນ. ເຊັ່ນຍົກຕົວຢ່າງ ທີ່ທ່ານໃຊ້ຊີວິດຢູ່ໃນປະຈຳວັນນີ້ ໃນຂະນະທີ່ກຳລັງເຮັດວຽກເຮັດງານໄປຢູ່ນີ້ ທັງເຮັດໄປແດ່ ທັງເກີດຄວາມຄິດເກີດຂຶ້ນ ທັງເກີດຄວາມຮູ້ສຶກເກີດຂຶ້ນ. ທ່ານຈະສັງເກດເຫັນຄວາມຄິດ, ຄວາມຮູ້ສຶກ, ຄວາມຕ້ອງການ ຈະເກີດຂຶ້ນໃນທຸກໆຂະນະຈິດທີ່ທ່ານເກີດຂຶ້ນ. ເກີດຝ່າຍທີ່ພໍໃຈແດ່ ຫຼືວ່າເກີດຝ່າຍທີ່ບໍ່ພໍໃຈແດ່ ຫຼືວ່າຢ່າງທີສາມກໍຄືເຊີຍໆຢູ່. ທ່ານສັງເກດເຫັນບໍ່ວ່າ ຈິດຂອງເຮົານີ້ຈະເກີດຄວາມພໍໃຈໜຶ່ງ, ສອງມາເກີດຄວາມບໍ່ພໍໃຈ, ສາມມາເກີດຄວາມເຊີຍຢູ່ ໃນຂະນະທີ່ກຳລັງດຳເນີນຊີວິດຢູ່ນີ້. ທ່ານສັງເກດເຫັນບໍ່ວ່າ ສິ່ງເຫຼົ່ານັ້ນມັນເກີດຂຶ້ນ, ເກີດຂຶ້ນຕັ້ງຢູ່ດັບໄປຢູ່ຕະຫຼອດ. ຄັນຖ້າຫາກທ່ານສັງເກດເບິ່ງ ໃນຂະນະທີ່ກຳລັງເຮັດວຽກເຮັດງານໄປຢູ່ນັ້ນ, ຄັນຖ້າຫາກວ່າເຮົາຄອຍໄປກຳນົດຮູ້ ຢ່າງທີ່ເວົ້າວ່າ ອາໄສອາລົມມາເປັນໂຕໃຫ້ກຳນົດຮູ້, ທ່ານຈະສັງເກດເຫັນວ່າ ຈິດທີ່ຄອຍເຝົ້າກຳນົດຮູ້ຢູ່ນັ້ນຈະຕ້ອງມີອາລົມເປັນແບບໃດ? ຢ່າງທີ່ເວົ້າໃຫ້ຟັງຫວ່າງອາທິດທີ່ຜ່ານມາ ກໍຄືວ່າຈະຕ້ອງເຂົ້າໃຈວ່າຈິດທີ່ເປັນຜູ້ຮູ້ຢູ່ນີ້ ຈະຕ້ອງມີສະພາວະແບບໃດ? ກໍຄືໃນກະແສຂອງຄວາມດັບທຸກ ເຊິ່ງເລີ່ມຕົ້ນດ້ວຍສັດທາ ມີຄວາມເຊື່ອຄວາມເຫຼື້ອມໃສ ເຮັດໃຫ້ເກີດປາໂມດ ກໍຄືຄວາມຊື່ນໃຈ. ຢ່າງທີ່ ທ່ານຢູ່ໃນຂະນະນີ້ ທ່ານສາມາດຮູ້ໄດ້ບໍ່ວ່າທ່ານມີຄວາມຊື່ນໃຈ? ຄັນຖ້າຫາກບໍ່ມີ ເຮົາສາມາດນ້ອມລະລຶກໄດ້ບໍ່? ນ້ອມລະລຶກເຖິງອາລົມຊື່ນ ເຮັດໃຫ້ເກີດປາໂມດ ເຮັດໃຫ້ເກີດປີຕິ ຄືຄວາມເອິບອີ່ມ ຢ່າງທີ່ທ່ານພາກັນເຄີຍເຮັດບຸນເຮັດກຸສົນ, ບາງຄົນບາງທ່ານເຄີຍໃຫ້ທານ ໃສ່ບາດຢາດນ້ຳແບບຊີ້ ກໍມີຄວາມຊື່ນ ຄວາມເອິບອີ່ມແບບຊີ້. ທ່ານສາມາດຈື່ອາລົມເຫຼົ່ານັ້ນໄດ້. ເຄີຍເຮັດບຸນ ບໍ່ວ່າຈະເປັນບຸນປະເພດໃດ ຈະເປັນການເຮັດບຸນເຮືອນ ບຸນກອງບວດ ກອງຫົດ ກອງກະຖິນ ກອງອັດຖະ ມີຫຍັງກະຢ່າ. ເມື່ອເວລາທີ່ທ່ານເຮັດຢູ່ນັ້ນ ທ່ານຈະສັງເກດເຫັນວ່າ ເມື່ອຫວນລະລຶກເຖິງ ຈະສັງເກດເຫັນວ່າມີຄວາມສຸກ ໃນຂະນະທີ່ກຳລັງເຮັດຢູ່ນັ້ນ ເຖິງບໍ່ໄດ້ກິນເຂົ້າຢູ່ ກໍສາມາດຢູ່ໄດ້ຕະຫຼອດມື້ຕະຫຼອດເວັນ. ອັນນັ້ນເພິ່ນເອີ້ນວ່າສະພາວະສິ່ງເຫຼົ່ານັ້ນ. ຄັນຖ້າຫາກວ່າທ່ານລະລຶກໄດ້ ນະ ປັດຈຸບັນນີ້ສາມາດລະລຶກເຖິງສະພາວະ ສາມາດລະລຶກເຖິງອາລົມເຫຼົ່ານັ້ນໄດ້ ເພິ່ນເອີ້ນວ່າເອົາອາລົມນັ້ນມາເປັນໂຕໃຫ້ກຳນົດຮູ້ ກ່າວຄືເປັນນິມິດ ເອົາອາລົມນັ້ນມາເປັນຫຼັກເປັນຖານໃຫ້ຈິດນັ້ນເກາະຢູ່ ໃນເມື່ອເວລາເຮົາປະຕິບັດໄປ ໃຫ້ສັງເກດເບິ່ງວ່າ ໃຫ້ຈື່ທີ່ພະອາຈານເວົ້າວ່າ ໃຫ້ລະລຶກເຖິງອາລົມນັ້ນ ແລະ ເອົາອາລົມນັ້ນກຳນົດຮູ້ຢູ່ພາຍໃນ. ພາສາພະເພິ່ນວ່າ ໂຍນິໂສມະນະສິການ ຄືເຮັດໄວ້ຢູ່ໃນໃຈຢູ່ຕະຫຼອດ ໂດຍບໍ່ໃຫ້ຫຼົງລືມຫຍັງ. ໃນຂະບວນການທີ່ເຮົາເຮັດຢູ່ນີ້ ເພິ່ນເອີ້ນວ່າເປັນການຝຶກຝົນອົບຮົມສະຕິສຳປະຊັນຍະຢູ່ຕະຫຼອດ ລະລຶກໄດ້ຢູ່ຕະຫຼອດ ຮູ້ໂຕວ່າລະລຶກໄດ້ຢູ່ຕະຫຼອດ ເພິ່ນເອີ້ນວ່າສະຕິສຳປະຊັນຍະ ເຮັດໃຫ້ຮູ້ໃຫ້ເຂົ້າໃຈ. ຂະບວນການເຫຼົ່ານີ້ຈະເຮັດໃຫ້ເຮົາຮູ້ໃຫ້ເຂົ້າໃຈ ເກີດປັນຍາເກີດຂຶ້ນ ສາມາດຄວບຄຸມຈິດໃຈຂອງຕົວເອງໄດ້. ເຊິ່ງວ່າບຸກຄົນຜູ້ທີ່ບໍ່ໄດ້ຝຶກຄວບຄຸມຈິດໃຈຕົວເອງນີ້ ກໍຈະໄຫຼໄປຕາມກະແສຂອງອາລົມ ອາລົມພໍໃຈ ຫຼືວ່າບໍ່ພໍໃຈກະຢ່າ ຈະໄຫຼໄປຢູ່ຕະຫຼອດ. ເຊິ່ງແນ່ນອນໄດ້ວ່ານັ້ນຄືສັນຍານ ຄືເຄື່ອງໝາຍເຮັດໃຫ້ເຮົາຮູ້ວ່າສິ່ງເຫຼົ່ານັ້ນມັນເປັນທຸກ. ໃນເມື່ອວ່າເຮົາປ່ອຍ ເຮົາ ຕັ້ງແຕ່ເຮົາຈຳຄວາມໄດ້ ເຮົາເກີດມາຈຳຄວາມໄດ້ ຈົນເທົ່າປັດຈຸບັນນີ້ ຄວາມເຄີຍຊິນເຫຼົ່ານັ້ນມັນເກີດຂຶ້ນຢູ່ຕະຫຼອດ. ເຊິ່ງວ່າໃນການມາຝຶກຄວບຄຸມຈິດໃຈ ໃຫ້ມັນຢູ່ໃນສະພາວະທີ່ເປັນບຸນເປັນກຸສົນຢູ່ນີ້ ມັນກະຍາກຍາກ ເພາະວ່າສິ່ງທີ່ເຮົາເຮັດມາຕັ້ງແຕ່ນ້ອຍຈົນເທົ່າປັດຈຸບັນນີ້ ມັນເຄີຍຊິນມາແລ້ວ ເພິ່ນກໍເລີຍເອີ້ນວ່າອຸປະນິໄສ ອຸປະນິໄສຂອງເຮົາ ຄວາມເຄີຍຊິນຂອງເຮົາເຮັດ. ເພາະສະນັ້ນກະ ເວລາເຮົາຢາກພົ້ນໄປຈາກຄວາມທຸກ ເຮົາກໍຕ້ອງມາຝຶກຄວບຄຸມຈິດໃຈຂອງຕົວເອງ ພິຈາລະນາໄປວ່າ ອາລົມໃດສົມຄວນທີ່ຈະເປັນຫຼັກເປັນຖານ ເພື່ອໃຫ້ຈິດໃຈຂອງເຮົາມັນເກາະມັນຍຶດຢູ່. ອັນນີ້ກໍຕ້ອງໄດ້ອາໄສການຝຶກຝົນອົບຮົມ ເຖິງວ່າມັນຈະຍາກກໍຕາມ ແຕ່ວ່າກໍສາມາດເຮັດໄດ້. ຖ້າຫາກວ່າທ່ານໄດ້ປະພຶດປະຕິບັດໄປ ກໍຈະຮູ້ໃນຕົວເອງ ຢ່າງທີ່ທ່ານທັງຫຼາຍພາກັນສຶກສາໃນອັນຫຼັກທຳຄຳສອນ ບໍ່ວ່າຈະເປັນການຟັງກໍດີ ການເອົາມາຄິດພິຈາລະນາແລ້ວກໍດີ ກັບສາມາດເອື້ອອຳນວຍຄວາມສຸກຄວາມຈະເລີນໃຫ້ແກ່ທ່ານໃນການດຳເນີນຊີວິດ. ອັນນີ້ເພິ່ນເອີ້ນວ່າເປັນການສຶກສາທຳມະ ແລະ ສາມາດເອົາທຳມະນັ້ນໄປໃຊ້ໃນຊີວິດປະຈຳວັນຂອງຕົວເອງ ເຊິ່ງສາມາດປູຮາກຖານຂອງຊີວິດຂອງຕົວເອງ ບໍ່ວ່າຈະເປັນຕັ້ງແຕ່ອະດີດມາກໍດີ ຫຼືວ່າ ນະ ປັດຈຸບັນມື້ນີ້ກໍດີ ຫຼືວ່າມື້ໜ້າມື້ຕໍ່ໆໄປກໍດີ ທ່ານທັງຫຼາຍສາມາດສ້າງໂຄງສ້າງ ສ້າງຮາກຖານ ປູພື້ນຖານຂອງຊີວິດຂອງທ່ານໄດ້. ແນ່ນອນວ່າທຸກຄົນທຸກທ່ານທີ່ຟັງລາຍການທຳມະຢູ່ນີ້ ລ້ວນແລ້ວແຕ່ເປັນຜູ້ມີຈິດໃຈເຫຼື້ອມໃສສັດທາຢູ່ແລ້ວ ເປັນທຶນຢູ່ແລ້ວ. ແນວໂນ້ມທີ່ຈະເຮັດໃຫ້ທ່ານທັງຫຼາຍນັ້ນສາມາດສຳເລັດຜົນໄດ້ນີ້ ກໍຖືວ່າມີເປີເຊັນສູງ ເຊິ່ງແຕກຕ່າງກັນກັບບຸກຄົນຜູ້ທີ່ບໍ່ມີຄວາມເຊື່ອ ບໍ່ມີຄວາມສັດທາແບບຊີ້. ຄັນຖ້າຫາກວ່າເຮົາຈະມາປະເມີນວ່າບຸກຄົນເຫຼົ່ານັ້ນມີຈັກເປີເຊັນ ຖ້າທຽບໃສ່ປະຊາກອນຜູ້ທີ່ນັບຖືພຸດທະສາສະໜານີ້ ຈະມີເປີເຊັນຫຼາຍປານໃດ? ບຸກຄົນຜູ້ທີ່ສົນໃຈໃນການຟັງທຳອັນເປັນຫຼັກທຳຄຳສອນໃນທາງສາສະໜານີ້ ຜູ້ທີ່ຟັງນີ້ຈະມີເປີເຊັນຫຼາຍປານໃດ? ສຳລັບຜູ້ທີ່ບໍ່ຟັງເດ ມີເປີເຊັນຫຼາຍປານໃດ? ຄັນຟັງແລ້ວສາມາດເຂົ້າໃຈໄດ້ຫຼາຍປານໃດ? ມັນຈະເປັນຂັ້ນຕອນໄປ. ຢ່າງທີ່ເຮົາທ່ານທັງຫຼາຍ ຄັນຖ້າຫາກມີແຕ່ຟັງຊື່ໆ ແຕ່ບໍ່ເອົາໄປປະພຶດປະຕິບັດແບບນີ້ ທຳເຫຼົ່ານັ້ນກໍບໍ່ສາມາດເກີດຄຸນເກີດປະໂຫຍດຫຍັງໄດ້. ຫຼືວ່າຟັງໄປແລ້ວ ແຕ່ກໍບໍ່ສາມາດຈົດຈຳ ຫຼືວ່າຈື່ໄດ້ ທຳເຫຼົ່ານັ້ນກໍບໍ່ສາມາດເກີດປະໂຫຍດຫຍັງໄດ້ຄືກັນ. ເພາະສະນັ້ນວ່າການສຶກສາທຳມະນີ້ຈະຕ້ອງອາໄສການໄດ້ຍິນໄດ້ຟັງ ໄດ້ພິຈາລະນາໃຄ່ຄວນຢູ່ຕະຫຼອດ ຈະຄ່ອຍຈະສາມາດເກີດຄຸນປະໂຫຍດໄດ້. ຢ່າງທີ່ໄດ້ເວົ້າໃຫ້ຟັງວ່າ ການເຮັດສະມາທິພາວະນານີ້ ໂດຍມີເປົ້າໝາຍຊັດເຈນ ກໍຄືວ່າ ໜຶ່ງ ເຮັດໃຫ້ເກີດຄວາມສຸກໃນປັດຈຸບັນ, ສອງ ມາເຮັດໃຫ້ໄດ້ຍານທັດສະນະ, ສາມ ມາເຮັດໃຫ້ໄດ້ສະຕິສຳປະຊັນຍະໂດຍສົມບູນ, ສີ່ ມາກໍຄືເຮັດໃຫ້ສິ້ນອາສະວະ ກໍຄືການໝົດກິເລດ. ຄຳວ່າໝົດກິເລດກໍຄືວ່າ ຝຶກຄວບຄຸມຈິດໃຈຂອງຕົວເອງນີ້ໃຫ້ຢູ່ເໜືອອາລົມ. ຟັງໃຫ້ດີວ່າ ເຮົາຊິເຮັດແນວໃດ, ເຮົາຊິເຮັດໂດຍວິທີໃດ ເພື່ອເຮັດໃຫ້ຈິດໃຈຂອງເຮົານີ້ມັນຢູ່ເໜືອອາລົມໃຫ້ໄດ້. ໂດຍສ່ວນຫຼາຍນີ້ເຮົາຈະເປັນທາດຂອງອາລົມ, ເປັນທາດອາລົມ. ເມື່ອເກີດອາລົມ, ເກີດຄວາມຄິດ, ເກີດຄວາມຮູ້ສຶກເກີດຂຶ້ນ, ເກີດຄວາມຕ້ອງການມີຫຍັງເກີດຂຶ້ນ, ເຮົາຈະເຮັດຕາມສິ່ງເຫຼົ່ານັ້ນ. ຄັນຖ້າຫາກທ່ານໃດມີສະຕິເຂົ້າໄປສະກັດ ກໍຄືວ່າພິຈາລະນາເບິ່ງວ່າເປັນຄຸນແບບໃດ ເປັນໂທດແບບໃດ, ມີປະໂຫຍດ ບໍ່ມີປະໂຫຍດ ຫຼືວ່າເປັນບຸນເປັນບາບແບບໃດ. ຄັນຖ້າຫາກມີຂະບວນການເຫຼົ່ານີ້ເຂົ້າໄປ, ທ່ານກໍຈະສາມາດເລືອກເຮັດສິ່ງເຫຼົ່ານັ້ນໄດ້, ເລືອກເອົາສິ່ງເຫຼົ່ານັ້ນມາປະພຶດປະຕິບັດໄດ້. ເຊິ່ງໃນນັ້ນເຮົາຈະເຫັນວ່າສູດສຳເລັດທີ່ເພິ່ນເວົ້າໄວ້ກໍຄືວ່າ ທາງດຳເນີນອອກຈາກຄວາມທຸກ ກໍຄືປະກອບໄປດ້ວຍ ສິນ ໜຶ່ງ, ສອງ ມາສະມາທິ, ສາມ ມາປັນຍາ. ສິນ ສະມາທິ ປັນຍາ ເພິ່ນວ່າເປັນເຄື່ອງດຳເນີນອອກຈາກຄວາມທຸກ. ສິນນີ້ເວົ້າເລື່ອງຂອງການເຮັດໂດຍມີສະພາວະທີ່ມີຄວາມໜັກແໜ້ນ, ເພິ່ນເອີ້ນວ່າສີລະ. ຄັນຖ້າຫາກຜູ້ໃດມີຄວາມໜັກແໜ້ນໃນການທີ່ຈະມຸ່ງປະພຶດປະຕິບັດໂຕເອງອອກຈາກຄວາມທຸກ, ມີຄວາມສະໝ່ຳສະເໝີ, ເຮັດຢູ່ສະໝ່ຳສະເໝີນີ້ ເພິ່ນເອີ້ນວ່າສະພາວະຂອງສະມາທິ. ມີປັນຍາກວດສອບກຳນົດຮູ້ຢູ່ຕະຫຼອດ. ເພິ່ນຈະຄ່ອຍເນັ້ນວ່າ ສິ່ງໃດກໍຕາມທີ່ເຮົາເຮັດໄປແລ້ວ ມັນປະກອບໄປດ້ວຍຄວາມຖືກຕ້ອງ, ສິ່ງເຫຼົ່ານັ້ນລ້ວນແລ້ວແຕ່ເປັນທຳ. ຄັນຖ້າຫາກວ່າມັນບໍ່ຖືກຕ້ອງ, ມັນກໍບໍ່ແມ່ນທຳ, ມັນກໍເປັນອະທຳໄປ. ເຊິ່ງພຸດທະເຈົ້າເພິ່ນໄດ້ແຍກໄວ້ຢ່າງຊັດເຈນ ວ່າຈະຕ້ອງປະກອບໄປດ້ວຍຄວາມຖືກຕ້ອງ. ເຊັ່ນ ເລີ່ມຕົ້ນດ້ວຍສຳມາທິດຖິ ສຳມາສັງກັບປະ ມີຫຍັງ ຈົນໄປຮອດສຳມາສະຕິ ສຳມາສະມາທິ. ແມ້ກະທັ່ງສະຕິກໍຕ້ອງຖືກຕ້ອງຄືກັນ, ສະມາທິກໍຕ້ອງຖືກຕ້ອງຄືກັນ. ຫຼາຍຄົນຫຼາຍທ່ານມັກເວົ້າວ່າຂາດສະຕິ ຂາດມີຫຍັງ. ອັນທີ່ຈິງສະຕິມີຢູ່, ຕ່າງແຕ່ວ່າສະຕິນັ້ນຖືກຕ້ອງບໍ່, ຈະຕ້ອງໄປເວົ້າເຖິງຄວາມຖືກຕ້ອງ ແລະ ບໍ່ຖືກຕ້ອງ. ບາງຄົນບາງທ່ານນີ້ມີສະຕິຢູ່ ແຕ່ວ່າສະຕິມັນບໍ່ຖືກຕ້ອງນະ, ມີສະມາທິຢູ່ ແຕ່ກໍເປັນສະມາທິທີ່ບໍ່ຖືກຕ້ອງ, ບໍ່ມີປະໂຫຍດຫຍັງ. ເຊັ່ນວ່າເວລາຜິດກັນ ເວລາຮ້າຍກັນ ຜິດຖຽງກັນແບບຊີ້ ຖາມວ່າມີສະຕິບໍ່? ກໍມີສະຕິຢູ່ ແຕ່ວ່າສະຕິເຫຼົ່ານັ້ນມັນບໍ່ຖືກຕ້ອງນັ້ນເອງ. ເພາະສະນັ້ນວ່າໃນຂະບວນການຂອງການບຳເພັນນີ້ ເພິ່ນຈະຄ່ອຍວ່າມີສູດສຳເລັດຂອງເພິ່ນ ກໍຄືວ່າມີສິນ ສະມາທິ ປັນຍາອັນຖືກຕ້ອງ ມາເປັນໂຄງສ້າງ ມາເປັນທຳທີ່ຄວບຄຸມຈິດໃຈຂອງເຮົານີ້ ໃຫ້ເຮົາປະພຶດປະຕິບັດໄປ ໂດຍເຮົາພິຈາລະນາເຫັນໃນອັນອິລິຍາບົດ ທຸກອິລິຍາບົດໃນຊີວິດຂອງເຮົາ. ໃນລັກສະນະທີ່ວ່າສະມາທິພາວະນາອັນເປັນໄປເພື່ອການສິ້ນອາສະວະ ໂດຍສະເພາະຢາກເນັ້ນໜັກໃນສ່ວນນີ້ກໍຄືວ່າ ການເບິດກິເລດນັ້ນເອງ. ເພິ່ນຈະຕ້ອງບຳເພັນແບບໃດ? ໃນການດຳເນີນເພື່ອສິ້ນອາສະວະນີ້ ເພິ່ນເວົ້າໄວ້ວ່າ ຈະຕ້ອງຮູ້ວ່າເມື່ອໃດທີ່ເກີດອຸປາທານ ຄືຄວາມຍຶດໝັ້ນຖືໝັ້ນ. ເວລາຕາເຮົາເຫັນຮູບ ຫູເຮົາໄດ້ຍິນສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ຈິດໃຈນຶກຄິດ ອາລົມແຕ່ລະອາລົມເກີດຂຶ້ນ ເກີດພໍໃຈບໍ່ ເກີດບໍ່ພໍໃຈບໍ່ ຊີ້. ທ່ານກໍສາມາດສັງເກດເບິ່ງວ່າ ສິ່ງເຫຼົ່ານັ້ນມັນເກີດຂຶ້ນແລະເຮັດເປັນສະພາວະແບບໃດ? ເວລາໃດທີ່ເຮົາເຂົ້າໄປຍຶດ ເພິ່ນວ່າເວລາໃດເກີດອຸປາທານ ຄືຄວາມຍຶດໝັ້ນຖືໝັ້ນ ເວລານັ້ນເປັນທຸກທັນທີ. ເຊັ່ນເກີດຄວາມພໍໃຈ ເຮົາກໍເຂົ້າໄປຍຶດໃນຄວາມພໍໃຈ ຫຼືວ່າຄວາມບໍ່ພໍໃຈເກີດຂຶ້ນ ເຮົາກໍເຂົ້າໄປຍຶດໃນຄວາມບໍ່ພໍໃຈ. ຢ່າງທີ່ເຄີຍອຸປະມາອຸປະໄມໃຫ້ເຫັນເປັນຮູບປະທຳ ກໍຄືວ່າບຸກຄົນຜູ້ທີ່ນັ່ງເບິ່ງລະຄອນ ຈະສັງເກດເຫັນວ່າຄວາມພໍໃຈກໍຄືເປັນໂຕເອກ, ຄວາມບໍ່ພໍໃຈກໍຄືເປັນໂຕຮ້າຍ ຫຼືວ່າຄວາມເສີຍຢູ່ກໍຄືເປັນໂຕປະກອບ ແບບຊີ້. ບຸກຄົນຜູ້ທີ່ນັ່ງເບິ່ງຢູ່ຫັ້ນ ຄັນນັ່ງເບິ່ງ ພຽງແຕ່ເປັນຜູ້ນັ່ງເບິ່ງຊື່ໆ ບໍ່ເຂົ້າໄປເປັນເຈົ້າຂອງ, ບໍ່ເກີດອຸປາທານຍຶດວ່າເວົ້າດີເວົ້າຮ້າຍແບບໃດ, ບໍ່ເຂົ້າໄປມີອາລົມສ່ວນຮ່ວມໃນສິ່ງເຫຼົ່ານັ້ນ ເພິ່ນເອີ້ນວ່າບໍ່ເປັນອຸປາທານເກີດຂຶ້ນ. ໃຫ້ທ່ານພິຈາລະນາຢູ່ແບບນີ້ ເວລາການດຳເນີນຊີວິດນະ. ອັນນີ້ກໍເປັນກຳມະຖານກອງໜຶ່ງຄືກັນ. ສາມາດພິຈາລະນາເຫັນເປັນຮູບປະທຳໃຫ້ເຫັນໃນສະພາວະທີ່ເປັນນາມະທຳທີ່ກະທົບຢູ່. ທ່ານກໍສາມາດພິຈາລະນາໄດ້ໃນຂະບວນການເຫຼົ່ານັ້ນ. ແລ້ວທ່ານກໍຈະເຫັນວ່າຄວາມແຕກຕ່າງທີ່ມັນເກີດຂຶ້ນໃນຊີວິດຂອງທ່ານ. ອັນນີ້ເປັນລັກສະນະທີ່ວ່າເປັນກຳມະຖານທີ່ສາມາດເຮັດໄດ້ພາຍໃນຈິດໃຈຂອງເຮົາ. ມັນອາດຈະບໍ່ຕໍ່ເນື່ອງໃນເມື່ອເວລາເຮົາທັງເຮັດວຽກເຮັດງານໄປ ໃນຂັ້ນຕອນທີ່ເຮົາຝຶກທຳອິດ ອາດຈະຫຼົງໆລືມໆແດ່, ແຕ່ກະລະລຶກໄດ້ຍາມໃດກໍສາມາດເຮັດໄດ້ຍາມນັ້ນ. ຖືວ່າເປັນການຟັງທຳຢູ່ຕະຫຼອດ ເມື່ອເວລາໃດທີ່ເຮົາລະລຶກເຖິງ ກໍເອີ້ນວ່າທຳເຫຼົ່ານັ້ນເກີດຂຶ້ນຢູ່ຕະຫຼອດ. ແຕ່ກໍຕ້ອງໄດ້ອາໄສວັນເວລາໃນການຝຶກຝົນອົບຮົມ, ເພິ່ນເອີ້ນວ່າການສຶກສາທຳມະໄປເລື້ອຍ ໃນຊີວິດປະຈຳວັນຂອງເຮົາກໍສາມາດປະພຶດປະຕິບັດໄດ້ແບບນັ້ນຄືກັນ. ເຊັ່ນວ່າທ່ານທັງຫຼາຍທີ່ສາມາດຢາກສຶກສາໃນຫຼັກທຳຄຳສອນກໍດີ, ເອົາຫຼັກທຳເຂົ້າໄປນຳໃຊ້ໃນຊີວິດປະຈຳວັນຂອງຕົວເອງ ເພື່ອໃຫ້ເກີດຄຸນປະໂຫຍດ. ຢ່າງເຊັ່ນວ່າເປັນຫຍັງເພິ່ນຈະຄ່ອຍໃຫ້ພາກັນຝຶກປະຕິບັດໃນກຳມະຖານອີ່ຫຍັງຕ່າງໆ. ສຳລັບຄາລະວາດຜູ້ບໍ່ມີຂໍ້ຄວາມສະດວກໃນການທີ່ຈະໄປປະຕິບັດຢູ່ຕາມວັດຕາມວາເດ້ ສາມາດເຮັດໄດ້ຢູ່ບ້ານບໍ່? ກໍສາມາດເຮັດໄດ້ ຄັນຖ້າຫາກວ່າເຮົາເຂົ້າໃຈຂະບວນການເຫຼົ່ານັ້ນ, ເຂົ້າໃຈວິທີການເຫຼົ່ານັ້ນ. ເຊັ່ນວ່າເຮົາປາດຖະໜາຄວາມສຸກໃນຊີວິດຂອງເຮົາ ກໍສາມາດເຮັດໄດ້. ບໍ່ວ່າຈະທ່ານຢູ່ໃນຖານະແບບໃດ, ຢູ່ໃນອັດຕະພາບແບບໃດ, ບໍ່ວ່າຈະເປັນຜູ້ເຖົ້າກໍສາມາດເຮັດໄດ້, ຄົນເຈັບຄົນປ່ວຍກໍສາມາດເຮັດໄດ້, ຄັນເຂົ້າໃຈໃນເລື່ອງຂອງອາລົມ, ເລື່ອງຂອງຈິດໃຈຂອງຕົວເອງ ກໍສາມາດປະພຶດເຮັດໃຫ້ເກີດຄວາມສຸກເກີດຂຶ້ນໃນປັດຈຸບັນ. ບາງຄົນບາງທ່ານເກີດຄວາມທຸກເກີດຂຶ້ນ ກໍພາກັນໄປໝົກໝຸ່ນຢູ່ກັບອາລົມ, ອາລົມເສົ້າໃຈ, ອາລົມຫ່ວງຢູ່ຫັ້ນ, ຂາດໄປ, ລືມໄປ, ລືມລະລຶກໄປວ່າຍັງມີອາລົມທີ່ເປັນບຸນເປັນກຸສົນທີ່ເຄີຍເຮັດມາ ຕັ້ງແຕ່ອະດີດເຄີຍເຮັດມາ. ອັນນີ້ຄັນຖ້າຫາກທ່ານປະຕິບັດຕົວເອງໄດ້ແບບນີ້ ກໍຈະສາມາດສ້າງຄວາມສຸກໃຫ້ທ່ານໄດ້. ຢ່າງທີ່ເວົ້າວ່າ ສະມາທິພາວະນາອັນເປັນໄປເພື່ອການສິ້ນອາສະວະ ກໍຄືຈະຕ້ອງຮູ້ເມື່ອໃດທີ່ເກີດອຸປະທານ ຫຼືວ່າບໍ່ເປັນອຸປະທານ. ອັນນີ້ກໍຄືວ່າ ຂໍໃຫ້ທ່ານທັງຫຼາຍເຂົ້າໃຈໃນຂະບວນການເຫຼົ່ານີ້ວ່າ ຈິດທີ່ປະກອບໄປດ້ວຍອຸປະທານ ຄືຄວາມຍຶດໝັ້ນຖືໝັ້ນໃນເລື່ອງຂອງອາລົມ, ບໍ່ວ່າຈະເປັນເລື່ອງຂອງຄວາມຄິດກໍດີ, ເລື່ອງຂອງຄວາມຮູ້ສຶກກໍດີ, ຫຼືວ່າເລື່ອງຂອງຄວາມຕ້ອງການກໍດີ. ຄັນຖ້າຫາກເຂົ້າໃຈແລ້ວ ກໍສາມາດຄວບຄຸມຕົວເອງ, ສາມາດບໍລິຫານຕົວເອງໄດ້ໃນການດຳເນີນຊີວິດ. ເມື່ອທ່ານປະຕິບັດແບບນີ້ໄປເລື້ອຍ, ທ່ານຈະສັງເກດເຫັນວ່າຄວາມແຕກຕ່າງຈະເກີດຂຶ້ນກັບກາຍກັບໃຈຂອງເຮົາ. ກໍຂໍໃຫ້ທ່ານທັງຫຼາຍໄດ້ນຳເອົາໄປປະພຶດປະຕິບັດຕາມສົມຄວນແກ່ຄວາມຮູ້ຄວາມສາມາດຂອງທ່ານເນາະ. ຄັນຖ້າຫາກບໍ່ເຂົ້າໃຈກໍສາມາດສອບຖາມໄດ້ ຫຼືວ່າສົນທະນາເພີ່ມເຕີມຕື່ມ. ໃນການເວົ້າມາໃນມື້ນີ້ກໍຖືວ່າສົມຄວນແກ່ເວລາ. ຕໍ່ໄປຈະເປີດສາຍໜ້າໄມໃຫ້ທ່ານທັງຫຼາຍໄດ້ຖາມ ໄດ້ສົນທະນາກັນເພີ່ມເຕີມຕື່ມ ຫຼືວ່າຕ້ອງການຕິຊົມ ກໍສາມາດສົ່ງຂ່າວໄດ້ເນາະ ໂດຍເບີໂທ 030 200821. ຕໍ່ໄປເປີດສາຍໜ້າໄມໃຫ້ທ່ານທັງຫຼາຍໄດ້ຮ່ວມສົນທະນາເນາະ, ສອບຖາມໄດ້. ຈະເລີນພອນ. ຈະເລີນພອນ ອາຈານເອີຍ. ຂ່າວບຸນເສົາອາທິດເດີ ຂ້ານ້ອຍເດີ. ວ່າແນວໃດ? ວ່າຢາກຮູ້ວ່າ ອັນທິດທີ່ມານີ້ມີສົມໂພດພະຢູ່ໃສເນາະ ຂ້ານ້ອຍຈະໄປກິນໄປທານນຳກັນ ຂ້ານ້ອຍ. ອໍ ມີແຕ່ເທົ່ານັ້ນບໍ? ໂດຍ ໂດຍ ໂດຍ. ຟັງທາງວິທະຍຸເນາະ. ໂດຍ ໂດຍ ໂດຍ. ເພິ່ນວ່າມີງານປະຕິບັດທຳຢູ່ທີ່ວັດປ່າດົງໝາກຄາຍເນາະ. ເພິ່ນຈະໄດ້ປະຕິບັດ ຈັດງານປະຕິບັດທຳ ເລີ່ມຕັ້ງແຕ່ວັນທີ 11 ຫາວັນທີ 15 ຂອງເດືອນນີ້ແຫຼະ. ກໍຄັນຖ້າຫາກມີເວລາກໍໄປຮ່ວມອຸປະໂມທະນານຳເພິ່ນ, ໄປກິນໄປທານນຳເພິ່ນກໍໄດ້ ຫຼືວ່າຈະເຂົ້າຮ່ວມປະພຶດປະຕິບັດທຳນຳເພິ່ນກໍໄດ້ ຢູ່ທີ່ວັດປ່າດົງໝາກຄາຍ. ເລີ່ມແຕ່ວັນທີ 11 ມື້ນີ້ແຫຼະ ໄປຮອດວັນທີ 15. ຖ້າຫາກທ່ານໃດມີໂອກາດມີເວລາກໍຮ່ວມກິນທານນຳເພິ່ນເນາະ ຫຼືວ່າໂທໄປສອບຖາມນຳເພິ່ນກໍໄດ້ 020 99764871 99764871. ອັນນີ້ເບີໂທສອບຖາມນຳເພິ່ນໄດ້ເນາະ ຢູ່ທີ່ວັດປ່າດົງໝາກຄາຍ. ສາມາດໂທເຂົ້າມາຮ່ວມສົນທະນານຳລາຍການໄດ້ໃນຂະນະນີ້. ທີ່ວ່າອັນນີ້ ຄັນຖ້າຫາກບໍ່ມີກໍຈະອ່ານຄຳຖາມທີ່ມາຈາກທາງບ້ານ. ເພິ່ນວ່າ ເພິ່ນຖາມມາວ່າ ຂ້ານ້ອຍສັງເກດເຫັນວ່າ ສັງເກດເຫັນວ່າພະສົງເວລາເພິ່ນມໍລະນະພາບນີ້ ເປັນຫຍັງເພິ່ນຈະຄ່ອຍມັກປະຊຸມເພີງເວລາຕອນກາງຄືນ ເພິ່ນວ່າ ເວລາຕອນກາງເວັນນີ້ມີບໍ່? ກໍແລ້ວແຕ່ບາງທ້ອງຖິ່ນເນາະ ວ່າເວລາພະສົງເພິ່ນມໍລະນະພາບແລ້ວ ເພິ່ນມັກວາງເພີງນີ້ ສ່ວນຫຼາຍເພິ່ນຖາມວ່າເຫັນແຕ່ຕອນວາງເພີງ ແມ່ນຕອນກາງຄືນ ບໍ່ຄ່ອຍເຫັນເວລາກາງເວັນ. ບາງທ້ອງຖິ່ນເພິ່ນບໍ່ສະດວກ ເພິ່ນກໍວາງກາງເວັນກໍມີເນາະ. ອັນນີ້ຄືຄຳຖາມທາງບ້ານເນາະ. ຈະເລີນພອນ. ໂດຍ ຂ້ານ້ອຍສອບຖາມອີກວ່າຢູ່ດ່ານຊ້າງ ແມ່ນລະ ຢູ່ດົງໝາກຄາຍ ຢູ່ທາງດ່ານຊ້າງ. ແມ່ນອັນດຽວກັນບໍ່ ຢູ່ດ່ານຊ້າງກັບດົງໝາກຄາຍນີ້ຂ້ານ້ອຍ? ຢູ່ ໂອ້ ຊ່ວງນີ້ມີງານດຽວນີ້ເນາະ. ວ່າເຂົາເຈົ້າວ່າຢູ່ດ່ານຊ້າງກໍມີສົມໂພດພະວ່າຊັ້ນຂ້ານ້ອຍ. ອັນນີ້ຄືຊິ ເພິ່ນຊິມີຢູ່ຮ່ວມກັນນັ້ນແຫຼະເນາະ. ສອບຖາມເພິ່ນໄດ້ເດີ ເບີໂທຂອງເພິ່ນກໍມີ. ໂດຍ ໂດຍ ໂດຍ. ນອກຈາກນັ້ນກໍຍັງມີຄຳຖາມທີ່ເພິ່ນຖາມມາວ່າ ການຫຼຸດພົ້ນແບບເຈໂຕວິມຸດ ແລະ ປັນຍາວິມຸດນີ້ມີຄວາມຄືກັນ ແລະ ແຕກຕ່າງກັນແນວໃດ? ເປັນຄຳຖາມຈາກທາງບ້ານ. ຄຳວ່າບຸກຄົນຜູ້ທີ່ໄດ້ເຈໂຕວິມຸດນີ້ ເພິ່ນເອີ້ນວ່າເປັນບຸກຄົນຜູ້ທີ່ມີຄວາມສາມາດພິເສດເນາະ. ເວົ້າພາສາຊາວບ້ານເຮົາວ່າເປັນຜູ້ມີລິດມີເດດມີຫຍັງ. ກັບບຸກຄົນຜູ້ທີ່ຫຼຸດພົ້ນດ້ວຍປັນຍາວິມຸດ ເພິ່ນວ່າ ກໍມີຄວາມດີແຕກຕ່າງກັນ. ຄືຄວາມຄືກັນກໍຄືວ່າສາມາດຫຼຸດພົ້ນໄດ້ຄືກັນ, ແຕ່ວ່າຄວາມແຕກຕ່າງກັນກໍຄືວ່າ ສະພາວະຂອງການຫຼຸດພົ້ນນັ້ນຈະແຕກຕ່າງກັນ. ເຊັ່ນວ່າ ອຸປະມາອຸປະໄມວ່າ ບຸກຄົນຜູ້ທີ່ສື່ສານກັນດ້ວຍສັນຕິວິທີກັບບຸກຄົນຜູ້ທີ່ໃຊ້ກຳລັງ ຈະມີຄວາມແຕກຕ່າງກັນຢູ່ບ່ອນນັ້ນ. ກໍຄືວ່າ ບຸກຄົນຜູ້ໜຶ່ງ ຜູ້ທີ່ມີປັນຍານີ້ຈະສື່ສານໂດຍສັນຕິ ກັບບຸກຄົນຜູ້ທີ່ມີກຳລັງນີ້ຈະສື່ສານກັນດ້ວຍການເອົາກຳລັງຊະນະກັນ. ອັນນີ້ອຸປະມາອຸປະໄມແບບນັ້ນເນາະ ວ່າການຫຼຸດພົ້ນແບບເຈໂຕວິມຸດ ແລະ ປັນຍາວິມຸດນີ້ມີຄວາມແຕກຕ່າງກັນແນວໃດ? ແລະກະມີຄຳຖາມທີສາມ ກໍຄືວ່າເພິ່ນຖາມມາວ່າ ເພິ່ນມີພໍ່ ພໍ່ເພິ່ນນີ້ບໍ່ເຊື່ອເລື່ອງບຸນເລື່ອງບາບ ແລະ ຊາດນີ້ຊາດໜ້າເພິ່ນບໍ່ເຊື່ອວ່ານະ. ພໍ່ຂອງເພິ່ນເປັນຄົນແບບນັ້ນ ຕາຍແລ້ວກໍແລ້ວໄປຊື່ໆ ວ່າຊັ້ນ. ເພິ່ນເຫັນຄຳເວົ້າຂອງພໍ່ເພິ່ນເປັນແບບນັ້ນ ເກີດຄວາມປະໝາດໃນຊີວິດ. ເພິ່ນວ່າບໍ່ຮູ້ວ່າຊິເຮັດແນວໃດ ເພາະວ່າພໍ່ມີຄວາມເຊື່ອແບບນັ້ນນະ. ເຊິ່ງວ່າບຸກຄົນເຫຼົ່ານີ້ກໍເກີດມາຕັ້ງແຕ່ອະດີດຈົນເຖິງປັດຈຸບັນກໍມີມາຢູ່ຕະຫຼອດ ວ່າບຸກຄົນຜູ້ທີ່ບໍ່ເຊື່ອເລື່ອງບຸນເລື່ອງບາບນະ ເລື່ອງວ່າຊາດນີ້ມີຊາດໜ້າມີ. ເພິ່ນເອງເພິ່ນກໍບໍ່ຮູ້ວ່າຊິເຮັດແນວໃດ ຂໍຄວາມກະຈ່າງແຈ້ງນຳພະອາຈານແດ່ວ່າຊັ້ນ. ຫຼາຍຄົນຫຼາຍທ່ານກໍອັນນັ້ນຢູ່ວ່າ ເພິ່ນອຸປະມາອຸປະໄມໃຫ້ເຫັນວ່າ ມື້ນີ້ມີ ມື້ອື່ນຮູ້ໄດ້ແນວໃດວ່າມື້ອື່ນມີ? ທັງໆທີ່ເຮົາທ່ານທັງຫຼາຍບໍ່ພາກັນ ຍັງບໍ່ທັນໄປເຖິງສະພາວະທີ່ເປັນມື້ອື່ນເທື່ອ. ແຕ່ກໍຍັງຮູ້ຢູ່ວ່າໃນປັດຈຸບັນນີ້ກໍຍັງວ່າມື້ອື່ນນັ້ນມີຢູ່. ອັນນີ້ກໍຄືກັນ ບຸກຄົນຜູ້ທີ່ບໍ່ເຊື່ອວ່າຊາດນີ້ຊາດໜ້າມີ. ໂດຍທາງຫຼັກທຳຄຳສອນນີ້ ໃນອະພິທຳນີ້ເພິ່ນບໍ່ເວົ້າຍາວ. ຊາດນີ້ຊາດໜ້ານີ້ໝາຍເຖິງຈິດທີ່ເກີດດັບ ໃນແຕ່ລະອາລົມ ໃນແຕ່ລະເລື່ອງລາວຕ່າງໆ ເກີດບຸນເກີດບາບ ເກີດອະດີດ ເກີດປັດຈຸບັນ ເກີດອະນາຄົດ. ໃນທາງຫຼັກທຳເພິ່ນອະທິບາຍໄວ້ແບບນັ້ນວ່າ ສິ່ງເຫຼົ່ານັ້ນເປັນພົບເປັນຊາດ. ເກີດຂຶ້ນຕັ້ງຢູ່ດັບໄປຢູ່ຕະຫຼອດ. ບໍ່ຖ້າວ່າເວົ້າວ່າຕາຍຈາກອັດຕະພາບຂອງຄວາມເປັນຄົນນີ້ແລ້ວ ຈະຕ້ອງໄປບັງເກີດເປັນແບບໃດ, ອັນນີ້ບໍ່ຖ້າເວົ້າຍາວໄປເຖິງຂັ້ນນັ້ນກໍໄດ້. ກໍຫວັງວ່າທ່ານຄົງຈະເຂົ້າໃຈເນາະ. ໃນຂະນະນີ້ສາມາດໂທສອບຖາມມາໄດ້ເນາະ. ບໍ່ວ່າຈະເປັນກ່ຽວກັບທຳມະກໍດີ ຫຼືວ່າການສົ່ງຂ່າວຫຍັງຕ່າງໆກໍດີ ຫຼືວ່າທ່ານຕ້ອງການໄປຮ່ວມປະພຶດປະຕິບັດທຳ. ໃນປັດຈຸບັນນີ້ກໍມີວັດປ່າດົງໝາກຄາຍ ທີ່ເພິ່ນໄດ້ຈັດປະພຶດປະຕິບັດທຳ ເລີ່ມຕັ້ງແຕ່ວັນທີ 11 ໄປຫາວັນທີ 15 ເດືອນ 3. ຖ້າຫາກທ່ານໃດສົນໃຈກໍສາມາດໄປຮ່ວມປະພຶດປະຕິບັດນຳເພິ່ນໄດ້ ໂດຍໝາຍເລກ 020-9976-4871 ສາມາດສອບຖາມໄດ້. ສຳລັບທ່ານທີ່ຍັງບໍ່ທັນເຂົ້າໃຈກ່ຽວກັບການປະພຶດປະຕິບັດຢູ່ກໍດີ ເພາະວ່າການທີ່ ຈະເລີນພອນ. ໂດຍ ກໍມີເລື່ອງຈະຖາມວ່າ ຢ່າງທີ່ວ່າຄູບາເພິ່ນນອນເນາະ ແລ້ວກໍໄປທີ່ເພິ່ນນອນ ນອນແລ້ວກໍມີຄົນມາຢືນໃສ່ເຮົາ ກໍເລີຍນັ່ງຢູ່ກຳຢູ່ໄຟນະ ບໍ່ນັ່ງໄດ້ບໍ່ ມັນບໍ່ເປັນບາບເປັນກຳບໍ່? ອັນໃດນະ ເວົ້າໃໝ່ ສຽງບໍ່ຄ່ອຍແຈ້ງ. ອັນນີ້ຄູບາເພິ່ນເປັນ ຕອນເພິ່ນບໍ່ທັນໄດ້ບວດ ເພິ່ນເປັນໝູ່ຂ້ານ້ອຍ. ແລ້ວນີ້ເພິ່ນບວດແລ້ວ ເພິ່ນຈິກແລ້ວເພິ່ນເອົາຕຽງເພິ່ນນອນນັ້ນນະ ໃຫ້ຂ້ານ້ອຍນະ. ຫຼາຍປີແລ້ວ ບັດນີ້ມັນມີຄົນຊິມາຢືມໄປຢູ່ກຳ ເພິ່ນວ່າຊິໄດ້ບໍ່ ມັນບໍ່ເປັນບາບເປັນກຳບໍ່? ອໍ ມີຄຳຖາມດຽວບໍ່? ໂດຍ. ຟັງທາງວິທະຍຸເດີ. ທ່ານທີ່ເພິ່ນຖາມ ເພິ່ນວ່າ ຕຽງທີ່ອັນ ພະທີ່ເພິ່ນເຄີຍບວດ ພະທີ່ເປັນໝູ່ທີ່ເພິ່ນເຄີຍບວດ ເວລາເພິ່ນສິກໄປແລ້ວ ເພິ່ນເອົາຕຽງນັ້ນໃຫ້ກັບພໍ່ອອກ ພໍ່ອອກກໍເອົາມາໃຊ້ ເອົາມາໃຊ້ແລ້ວ ພໍມີຄົນຢາກໄດ້ໄປໃຫ້ແມ່ຢູ່ກຳ ຈະສາມາດເອົາໄປໃຊ້ໄດ້ບໍ່? ເພາະວ່າເພິ່ນຢ້ານເປັນບາບເປັນກຳ. ອັນນີ້ກໍຖືວ່າບໍ່ເປັນຫຍັງເນາະພໍ່ອອກ ສາມາດເອົາໄປໃຊ້ໄດ້ ເພາະວ່າອານິສົງນີ້ເກີດຂຶ້ນຈາກສິ່ງເຫຼົ່ານັ້ນສ້າງປະໂຫຍດໃຫ້ ເພິ່ນເອີ້ນວ່າອານິສົງ. ໃນເມື່ອວ່າສາມາດໄປສ້າງໄດ້ກໍສາມາດເຮັດໄດ້ ເຊິ່ງວ່າມີຫຼາຍ ພະທີ່ຢູ່ວັດເພິ່ນ ເວລາອອກຕົນຍາດໂຍມເອົາມາທານໃຫ້ເພິ່ນຫຼາຍ ເພິ່ນກໍສະຫຼະ ຄືເພິ່ນເອົາໄປທານໃຫ້ແກ່ໂຮງໝໍແດ່ ເອົາໄປທານໃຫ້ແກ່ຊາວບ້ານທີ່ເພິ່ນບໍ່ມີໃຊ້ແດ່ ເພິ່ນກໍເອົາໄປທານຄືກັນ. ອັນນີ້ກໍຖືວ່າເຮົາໃຫ້ທານຄືກັນ ສາມາດເອົາໄປໃຊ້ໄດ້ ໃຫ້ແກ່ຜູ້ທີ່ເພິ່ນເກີດປະໂຫຍດແກ່ເພິ່ນ ກໍຖືວ່າເປັນບຸນເປັນກຸສົນຄືກັນ ຈະບໍ່ເປັນກຳເປັນເວນຫຍັງເນາະ. ວ່າເຮົາເອົາຂອງທີ່ພະເພິ່ນເຄີຍໃຊ້ມາແລ້ວໄປໃຊ້ ບໍ່ວ່າຈະເປັນຖ້ວຍບ່ວງຄວາງຈອງ ໂຄະມີຫຍັງຕ່າງໆກໍດີ ຫຼືວ່ານ້ຳປູນ້ຳປາ ສະບູ ມີຫຍັງຕ່າງໆກໍດີ ທີ່ຊາວບ້ານເອົາໄປທານ ກໍສາມາດເອົາໄປສ້າງປະໂຫຍດໄດ້ ເພາະວ່າພະເພິ່ນສະຫຼະໃຫ້ເຮົາລະ ຈະບໍ່ເປັນບາບເປັນກຳຫຍັງ. ເຊັ່ນວ່າເຮົາຈະສັງເກດເຫັນຫຼາຍໆ ເຊັ່ນວ່າອາຫານທີ່ເພິ່ນສັນແລ້ວ ຫຼືວ່າເຫຼືອເພິ່ນມາແລ້ວ ເພິ່ນສະຫຼະໃຫ້ເຮົາແລ້ວ ກໍຄືເຮົາສາມາດເອົາໄດ້. ນອກຈາກວ່າສິ່ງໃດຄັນເພິ່ນບໍ່ສະຫຼະໃຫ້ເຮົາ ສິ່ງເຫຼົ່ານັ້ນຈຶ່ງຄ່ອຍຖືວ່າເຮົາກ້າວລ່ວງສິດທິຂອງເພິ່ນ. ຄັນເພິ່ນອະນຸຍາດໃຫ້ກໍຖືວ່າບໍ່ເປັນຫຍັງ. ກໍຂໍໃຫ້ເຂົ້າໃຈຕາມນັ້ນເນາະ. ນອກຈາກນັ້ນກໍຍັງມີຄຳຖາມຈາກທາງບ້ານທີ່ເພິ່ນຖາມວ່າ ອິດທິບາດສີ່ປະການມີຄວາມໝາຍວ່າແນວໃດ? ຄຳວ່າອິດທິບາດນີ້ເປັນທຳທີ່ເກື້ອໜູນເຮັດໃຫ້ບຸກຄົນຜູ້ທີ່ປະພຶດປະຕິບັດກິດສິ່ງໃດສິ່ງໜຶ່ງກໍຕາມ ຫຼືວ່າ ຈະສາມາດຈະບຳເພັນໃນສະມະນະທຳກໍຕາມ ສາມາດເອົານຳໃຊ້ໄດ້ຄືກັນ. ເພາະວ່າຫຼັກທຳຄຳສອນຂອງພຸດທະສາສະໜານີ້ ເພິ່ນບໍ່ໄດ້ຈຳເພາະເຈາະຈົງວ່າຈະຕ້ອງສຳລັບນັກບວດພຽງຢ່າງດຽວ ບໍ່ສະເພາະແຕ່ວ່າພະຢ່າງດຽວສາມາດປະພຶດປະຕິບັດໄດ້. ຢ່າງຄາລະວາດ ສັດທາຍາດໂຍມທັງຫຼາຍ ທີ່ນຳເອົາໄປປະຍຸກໃຊ້ໃນຊີວິດກໍໄດ້ຄືກັນ. ເຊັ່ນວ່າ ສັນທະ ຄວາມພໍໃຈ, ວິລິຍະ ຄວາມພາກພຽນ, ຈິດຕະ ຈິດທີ່ຄິດຝັກໃຝ່ໃຄ່ຄວນໃນສິ່ງທີ່ດີ ສິ່ງທີ່ຖືກ ຫຼືວ່າບໍ່ຖືກ ແລະກະການປະພຶດປະຕິບັດ ເພິ່ນວ່າວິມັງສາ ຄືການໃຄ່ຄວນດີແລ້ວເອົາໄປປະພຶດປະຕິບັດ. ອັນນີ້ກໍສາມາດເອົາໄປໃຊ້ໄດ້ຄືກັນ ສາມາດເກື້ອໜູນໃຫ້ເຮົາສຳເລັດໃນກິດຈະການງານຕ່າງໆ. ຈະເລີນພອນ. ໂດຍ ສາທຸ ຂ້ານ້ອຍຂໍນ້ອມລະນຶກກາບນະມັດສະການພະອາຈານ. ໂດຍ ການຟັງທຳຈາກພະອາຈານເປັນສິ່ງທີ່ປະເສີດເດີ ພະເມດຕາສະແດງທຳໃນຫົວຂໍ້ທີ່ວ່າ ສັດທາ ປາໂມດ ແລະ ປີຕິ. ໃນມື້ນີ້ຂ້ານ້ອຍຂໍຄວາມກະຈ່າງແຈ້ງໃນຫົວຂໍ້ຄວາມທຸກ ເຊັ່ນ ທຸກເກີດເພາະຢາກ, ທຸກຫຼາຍເພາະຍຶດ, ທຸກລົດເພາະລະ. ຂ້ານ້ອຍຄວນປະຕິບັດ ແລະ ທຳຄວາມເຂົ້າໃຈຢ່າງໃດຂ້ານ້ອຍ ໃນຂະນະທີ່ເກີດທຸກ? ມີຄຳຖາມດຽວບໍ່? ໂດຍ ແລ້ວກະມີຫຍັງໃນງານສົມໂພດໜຶ່ງທີ່ວ່າຢູ່ໃນວັດຂຸນຕາ ເຫັນເພິ່ນຕິດປະກາດ ອັນນ່າ ວັນທີ 14 ກັບ 15 ຂ້ານ້ອຍ. 14 15 ເນາະ. ໂດຍ ຂ້ານ້ອຍ. ມີເທົ່ານັ້ນບໍ່? ນະມັດສະການລາຂ້ານ້ອຍ. ຂອບໃຈ ຈະເລີນພອນ. ອັນນີ້ເພິ່ນຖາມມາວ່າຄວາມທຸກເກີດເພາະຄວາມຍຶດ ເກີດເພາະຄວາມຢາກ. ກໍຕ້ອງເບິ່ງວ່າ ສະພາວະຂອງຄວາມຢາກນັ້ນ ມັນຫຼາຍໜ້ອຍສ່ຳໃດ. ໂດຍປົກກະຕິນີ້ກໍຄືວ່າ ຢາກມີຢູ່ຢາກມີກິນສະເພາະໜ້າແບບຊີ້ ກໍຖືວ່າ ອັນນັ້ນກໍບໍ່ໄດ້ຈັດເປັນວ່າເປັນຄວາມທຸກທີ່ຈັດເປັນກິເລດ. ຄັນວ່າຄວາມທຸກຢາກຈະໄດ້ເກີນແບບຊີ້ ເພິ່ນເອີ້ນວ່າຄວາມທະຍານຢາກ ຢາກໄດ້ເກີນ. ຄຳວ່າທະຍານກໍຄືວ່າບຸກຄົນຜູ້ທຳມະດານີ້ຈະຍ່າງ ຄຳວ່າທະຍານນີ້ກໍຄືເຫາະ ຄືລອຍຂຶ້ນ. ອັນນີ້ເພິ່ນເອີ້ນວ່າເກີນເໜືອຄວາມເປັນຄົນທຳມະດາ ກໍຄືຢາກເຫາະ ຕົວເອງເຫາະບໍ່ໄດ້ ຢາກເຫາະວ່າຊີ້. ອຸປະມາອຸປະໄມວ່າ ຄວາມທະຍານຢາກນີ້ມັນເກີນຕົວເອງ. ຄັນຢາກເກີນໄປແບບຊັ້ນ ແນ່ນອນວ່າຄວາມທຸກແບບນັ້ນເກີດຂຶ້ນ. ແລະ ເຮັດແນວໃດຊິດັບຄວາມທຸກເຫຼົ່ານັ້ນໄດ້? ເຖິງວ່າເຮົາຈະຢາກ ບາງຄົນບາງທ່ານ ເຊັ່ນ ຍົກຕົວຢ່າງເຊັ່ນວ່າ ຢາກມີລົດ ຢາກມີລົດຄັນໃໝ່ ຄັນງາມໆຂີ່ ແຕ່ວ່າລາຍໄດ້ນີ້ ບາງຄົນ ບຸກຄົນທີ່ເພິ່ນໃຊ້ລະບົບດາວໃນປັດຈຸບັນນີ້ ເຊັ່ນວ່າເພິ່ນກໍປະເມີນຢູ່ວ່າເພິ່ນສາມາດຈ່າຍລາຍເດືອນລາຍປີມີຫຍັງໄດ້ ເພິ່ນສາມາດຜ່ອນໄດ້ ເພິ່ນສາມາດດາວໄດ້ແບບຊີ້ ເພິ່ນກໍສາມາດປະເມີນວ່າເພິ່ນຫາໄດ້ສ່ຳໃດ ກໍຄືຮູ້ວ່າຕົວເອງສາມາດເຮັດໄດ້ ເຖິງວ່າມັນຈະເກີດຄວາມພໍດີກໍຕາມ ຫຼືວ່າເກີດຄວາມຂັດສົນໜ້ອຍໜຶ່ງເກີດຂຶ້ນກໍຕາມ ແຕ່ເພິ່ນໂດຍຄວາມຢາກຂອງເພິ່ນ ແຕ່ວ່າກໍສາມາດເຮັດໄດ້ຄືກັນ. ຖາມວ່າສິ່ງເຫຼົ່ານັ້ນເປັນທຸກບໍ່? ເຊັ່ນວ່າຈະຕ້ອງໄດ້ເກັບເອົາເງິນສ່ວນນັ້ນ ເພື່ອຈະໄປໃຊ້ຈ່າຍໃນສ່ວນທີ່ໃຊ້ຊິດາວລົດນັ້ນມາ. ຄັນຖ້າຫາກວ່າບຸກຄົນເຫຼົ່ານັ້ນນະ ພິຈາລະນາດີໆ ແລ້ວກໍຄ່ອຍບໍລິຫານຕົວເອງໄປດີໆນີ້ ກໍສາມາດຢູ່ໄດ້ ກໍສາມາດມີ ສາມາດເກີດຂຶ້ນໄດ້ຄືກັນ. ວ່າໃນຄວາມທະຍານຢາກແບບນັ້ນນີ້ ຄັນຖ້າຫາກວ່າໃຊ້ສະຕິ ເຂົ້າໄປດີໆ ກໍສາມາດບໍລິຫານຕົວເອງໄດ້ ສາມາດເຮັດໃຫ້ເກີດຄວາມສຸກເກີດຂຶ້ນໃນທີ່ສຸດໄດ້ຄືກັນ. ຕັ້ງແຕ່ວ່າເຮົາຊິເຂົ້າໃຈໃນເລື່ອງຂອງການບໍລິຫານ ການຈັດການແບບໃດ ໃນເລື່ອງຂອງອາລົມກໍດີ ຫຼືວ່າທຸກຂັ້ນຕອນຂອງການດຳເນີນຊີວິດຂອງເຮົາ ສຳຄັນກໍຄືວ່າຈະຕ້ອງໄດ້ໃຊ້ສະຕິຂອງຕົວເອງ ເຂົ້າໃຈ ຮູ້ເຂົ້າໃຈວ່າໂຕໃດກ່ອນໂຕໃດຫຼັງເນາະ. ຄັນເຮົາເຂົ້າໃຈຂະບວນການເຫຼົ່ານີ້ ແນ່ນອນວ່າເຮົາສາມາດໃຊ້ຊີວິດຂອງເຮົາແບບຄວາມຜາສຸກໄດ້. ກໍຫວັງວ່າສິ່ງເຫຼົ່ານີ້ກໍສາມາດເກີດຂຶ້ນແກ່ທ່ານໄດ້ຄືກັນເນາະ. ເວລາໃນຂະນະນີ້ກໍຍັງເຫຼືອຢູ່ປະມານ 3 ນາທີ. ຢ່າງທີ່ເພິ່ນໂທເຂົ້າມາ ເພິ່ນແຈ້ງບອກວ່າ ຢູ່ທີ່ວັດອຸບມຸງເນາະ ມີການສົມໂພດພະໃນວັນທີ 14 ຫາວັນທີ 15 ວ່າຊັ້ນ. ອາດຈະເປັນວັນທີ 14 ນີ້ ອາດຈະເປັນມື້ທີ່ເພິ່ນສົມໂພດ, ວັນທີ 15 ອາດຈະເປັນມື້ທີ່ເພິ່ນຕັກບາດເນາະ. ຢ່າງທີ່ເພິ່ນແຈ້ງເຂົ້າມາຫວ່າງກີ້ນີ້, ທ່ານໃດສົນໃຈໃນການສົມໂພດພະ ວັນທີ 14 ຫາວັນທີ 15 ຢູ່ທີ່ວັດອຸບມຸງ ເມືອງສີໂຄດຕະບອງ ກໍສາມາດເຂົ້າໄປຮ່ວມເພິ່ນເນາະ. ເວລາກໍຖືວ່າໝົດ ໃນມື້ນີ້ຖືວ່າໝົດໄປແລ້ວ ແລະ ໃນທີ່ສຸດນີ້ກໍຄື ຂໍຄວາມຈະເລີນ ຄວາມຜາສຸກ ຄວາມຮົ່ມເຢັນ ຂໍຈົ່ງບັງເກີດມີແກ່ທ່ານສາທຸຊົນທັງຫຼາຍ ໂດຍທົ່ວໜ້າກັນທຸກຄົນທຸກທ່ານເທີ້ນ.